ນຕອນເຊົ້າຂອງວັນທີ 5 ສິງຫາ 2019 ຢູ່ທີ່ຫ້ອງປະຊຸມກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ມີກອງປະຊຸມສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານແຜນການການເງິນປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການການເງິນ 6 ເດືອນທ້າຍປີ 2019 ຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໂດຍການເປັນປະທານຂອງທ່ານ ໄຊນະຄອນ ອິນທະວົງ ຮອງລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ມີທ່ານ ພູວົງ ຫຼວງໄຊຊະນະ ຫົວໜ້າກົມແຜນການ ແລະ ການຮ່ວມມື, ທ່ານນາງ ຄຳຟອງ ໂສຕາປະເສີດ ຮັກສາການຫົວໜ້າກົມການເງິນ, ມີຕາງໜ້າຈາກຫ້ອງການ, ກົມ, ກອງ, ສູນ, ສະຖາບັນພາຍໃນ ກສຊ ເຂົ້າຮ່ວມ. ກອງປະຊຸມດັ່ງກ່າວແມ່ນໄດ້ລາຍງານການສະຫຼຸບແຜນພັດທະນາເສດຖະກິດສັງຄົມປະຈຳ 6 ເດືອນຕົ້ນປີ, ວຽກງານຈຸດສຸມ 6 ເດືອນທ້າຍປີ 2019 ແລະ ທິດທາງແຜນການປີ 2020, ລາຍງານການຈັດຕັ້ງປະຕິບັດບັນດາໂຄງການລົງທຶນຂອງລັດຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ການຈັດສັນງົບປະມານໂຄງການລົງທຶນຂອງລັດປະຈຳ 6 ເດືອນທ້າຍປີ 2019 ຂອງກະຊວງ, ການສ້າງແຜນການລົງທຶນຂອງລັດປະຈຳປີ 2020. ມີການສະເໜີກ່ຽວກັບບົດສະຫຼຸບຕີລາຄາການຈັດຕັ້ງປະຕິບັດແຜນງົບປະມານ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ 2019 ຂອງ ກສຊ, ລາຍງານການຈັດຕັ້ງປະຕິບັດລາຍຈ່າຍງົບປະມານປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2019 ຂອງບັນດາກົມ, ກອງພາຍໃນ ກສຊ. ຈາກນັ້ນ ທ່ານ ວິລະນະ ສອນນະສິນ ຮອງຫົວໜ້າກົມແຜນການ ແລະ ການຮ່ວມມື ຊີ້ນຳວຽກງານແຜນການ ໄດ້ໃຫ້ສຳພາດວ່າ. ເລື່ອງການຈັດຕັ້ງປະຕິບັດແຜນການໃນໄລຍະທີ່ຜ່ານມາຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຊຶ່ງປັດຈຸບັນນີ້ພວກເຮົາກຳລັງຢູ່ໃນຊ່ວງຂອງການສະຫຼຸບການຈັດຕັ້ງປະຕິບັດແຜນການ 6 ເດືອນຕົ້ນປີເນາະ ຂອງປີ 2019 ແລ້ວກະກຳນົດທິດທາງແຜນການທ້າຍປີ 6 ເດືອນສຸດທ້າຍຂອງປີ 2019 ແລ້ວກະທິດທາງແຜນການ 2020. ການຈັດຕັ້ງປະຕິບັດແຜນການຂອງພວກເຮົາໃນ 6 ເດືອນຕົ້ນປີນີ້ ກໍແມ່ນເນື້ອໃນຈິດໃຈກໍແມ່ນຜັນຂະຫຍາຍເລື່ອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ຄັ້ງທີ 8 ສົກປີ 2016-2020 ກໍຄືແຜນການຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຊຶ່ງພວກເຮົາໄດ້ຮັບຮອງຕັ້ງແຕ່ປີ 2015. ເປົ້າໝາຍຫຼັກໆແທ້ໆ ພວກເຮົາກໍແນໃສ່ເລື່ອງການຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃຫ້ມີລັກສະນະຍືນຍົງ ແລ້ວກະມີປະສິດທິພາບ ມີປະສິດທິຜົນສູງເນາະ. ປັດຈຸບັນນີ້ທາງກະຊວງເອງກໍໄດ້ມີການຈັດຕັ້ງປະຕິບັດຫຼາຍຄາດໝາຍສູ້ຊົນ ບໍ່ວ່າຈະເປັນການອອກໃບຕາດິນ, ການປັບປຸງຄຸນນະພາບສິ່ງແວດລ້ອມຕົວເມືອງ, ຊົນນະບົດ, ການຮັບປະກັນການຄຸ້ມຄອງອ່າງແມ່ນ້ຳໃຫ້ມີປະສິດທິພາບ ແລ້ວກະການຄຸ້ມຄອງອ່າງແມ່ນ້ຳແບບປະສົມປະສານເນາະ. ຊຶ່ງປັດຈຸບັນນີ້ກໍເຫັນໄດ້ວ່າໃນ 6 ເດືອນຕົ້ນປີ ພວກເຮົາກໍສາມາດບັນລຸແຜນການ ຫຼືວ່າຄາດໝາຍທີ່ພວກເຮົາໄດ້ວາງໄວ້ດີສົມຄວນ. ແຕ່ວ່າກໍຍັງມີຂໍ້ຄົງຄ້າງຈຳນວນໜຶ່ງທີ່ຈະຕ້ອງສຸມໃສ່ຈັດຕັ້ງປະຕິບັດໃນ 6 ເດືອນທ້າຍປີ, ໂດຍສະເພາະບັນດາຂໍ້ຄຳສັ່ງຮີບດ່ວນຈາກລັດຖະບານເນາະ, ບໍ່ວ່າຈະເປັນການເລັ່ງແກ້ໄຂເລື່ອງການປັບປຸງການຄຸ້ມຄອງທີ່ດິນ, ການແກ້ໄຂບັນຫາເລື່ອງໄພທາງດ້ານສິ່ງແວດລ້ອມ ຫຼືວ່າບັນຫາທາງດ້ານສິ່ງແວດລ້ອມໃນຂອບເຂດທົ່ວປະເທດຫັ້ນ, ເຊິ່ງປັດຈຸບັນນີ້ກໍໄດ້ມີຄວາມຄືບໜ້າສົມຄວນ, ໂດຍສະເພາະໃນການແຕ່ງຕັ້ງບັນດາໜ່ວຍສະເພາະກິດຂອງກະຊວງເອງນັ້ນ ເຮັດວຽກໃນວຽກງານດັ່ງກ່າວຫັ້ນເນາະ. ຂໍຂອບໃຈ. ແລະ ກໍມີທ່ານນາງ ຄຳຟອງ ໂສຕາປະເສີດ ຮັກສາການຫົວໜ້າກົມການເງິນ ກໍຍັງໄດ້ເວົ້າວ່າ. ເຈົ້າ, ຂ້າພະເຈົ້າຂໍຕາງໜ້າທາງກົມການເງິນ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ມີຄຳເຫັນຕໍ່ກັບຈຸດປະສົງຂອງກອງປະຊຸມມື້ນີ້ເນາະ. ຊັ້ນ ອີງຕາມພາລະບົດບາດຂອງກົມການເງິນເນາະ ແລ້ວກະອີງຕາມແຜນງົບປະມານປະຈຳປີ 2019 ໂດຍສະເພາະແມ່ນຕໍ່ກັບງົບປະມານ, ແຜນງົບປະມານ 6 ເດືອນຕົ້ນປີຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ສະນັ້ນ ມື້ນີ້ທາງກົມການເງິນພວກເຮົາໄດ້ສົມທົບທາງກົມແຜນການ ໄດ້ຈັດກອງປະຊຸມສະຫຼຸບຄືນ ແລ້ວກະຕີລາຄາຄືນການຈັດຕັ້ງປະຕິບັດແຜນງົບປະມານປະຈຳ 6 ເດືອນຕົ້ນປີຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມພວກເຮົາ ເພື່ອຕີລາຄາຄືນວ່າການຈັດຕັ້ງປະຕິບັດແຜນງົບປະມານທີ່ພວກເຮົາໄດ້ຈັດຕັ້ງປະຕິບັດມາຫັ້ນເນາະ ແຕ່ລະພາກ ແຕ່ລະຫ່ວງ ພວກເຮົາໄດ້ສາມາດບັນລຸ ແລະວ່າໄດ້ຈັກເປີເຊັນ. ພ້ອມນັ້ນກໍຈະຕ້ອງໄດ້ຕີລາຄາຄືນເນາະ ການຈັດຕັ້ງປະຕິບັດຜ່ານມາຫັ້ນຂອງບັນດາກົມກອງເນາະ ຕໍ່ງົບປະມານຂອງບັນດາກົມກອງທີ່ໄດ້ຮັບໃນປີ 2019 ນີ້ ໃນ 6 ເດືອນຕົ້ນປີແມ່ນສາມາດປະຕິບັດໄດ້ສ່ຳໃດເນາະ ແລ້ວກໍພ້ອມນັ້ນກໍມີຂໍ້ສະດວກ ຂໍ້ຫຍຸ້ງຍາກຈັ່ງໃດ ພວກເຮົາຈະຕ້ອງໄດ້ພ້ອມກັນປັບປຸງແກ້ໄຂນຳກັນເນາະ. ໃນນັ້ນເນາະ ບັນຫາສຳຄັນແມ່ນຕໍ່ກັບການຈັດຕັ້ງປະຕິບັດງົບປະມານນີ້ ແມ່ນພວກເຮົາຈະຕ້ອງໄດ້ສູ້ຊົນ ຫຼືວ່າ ຕ້ອງໄດ້ປະຕິບັດຕາມທິດຊີ້ນຳຂອງຂັ້ນເທິງ, ໂດຍສະເພາະແມ່ນການຂຶ້ນແຜນງົບປະມານ ຫຼືວ່າການຂຶ້ນແຜນນຳໃຊ້ໃນແຫຼ່ງຕ່າງໆ ແມ່ນໃຫ້ຕິດພັນກັບການປະຢັດ ທີ່ການນຳຂັ້ນເທິງ ກໍຄືທາງລັດຖະບານເພິ່ນໄດ້ມີຄຳສັ່ງເນາະ ໃຫ້ພວກເຮົາຈັດຕັ້ງປະຕິບັດ. ເພາະວ່າການຈັດຕັ້ງປະຕິບັດງົບປະມານພວກເຮົາ 2-3 ປີຜ່ານມາ ແມ່ນຄືພວກເຮົາຮັບຮູ້ນຳກັນເນາະ ມັນມີສະພາບເສດຖະກິດບ້ານເຮົາມີຄວາມຫຍຸ້ງຍາກ, ຈັ່ງຊັ້ນກະຮຽກຮ້ອງໃຫ້ບັນດາກົມກອງ ຫຼືວ່າພາກສ່ວນຕ່າງໆທີ່ໄດ້ຮັບງົບປະມານນີ້ ຕ້ອງໄດ້ມີການຂຶ້ນແຜນໂດຍການປະຢັດ ໃຫ້ຕິດພັນກັບວຽກຈຸດສຸມ ແລະ ຖືກກັບເປົ້າໝາຍ ແລະ ໃຫ້ຖືກກັບລະບຽບກົດໝາຍທີ່ກະຊວງການເງິນໄດ້ວາງອອກ. ແສງແດດອ່ອນໆ ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນພັກຜ່ອນອົບອຸ່ນໃຈ ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມໂລກສົດໃສ ແຕ່ວັນນີ້ອາກາດດີໆ ບໍ່ມີໃຫ້ເຮົາ ມົນລະພິດເນົ່າໆ ຢູ່ຮອບຕົວເຮົາ ມີແຕ່ແດດຮ້ອນແຜດເຜົາ ອີກບໍ່ນານເຮົາຄົງຕ້ອງຕາຍ.